ມານກຳລັງກັນເຂົ້າ, ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ. ສະບາຍດີຜູ້ຊົມຜູ້ຟັງ, ສະບາຍດີສະມາຊິກຂອງຄະນະຟຣີລາວກັບເວີເມັນ ຫຼື ສາມເຫຼົ່າທັບທະຫານກ້າທຸກທົ່ວຟ້າ ທຸກໆມຸມໂລກ. ກັບມາພົບລາຍການຂອງຂ້າພະເຈົ້າ ຄົນຮັກຊາດຮັກແຜ່ນດິນນີ້ ຄືພິທີກອນແມ່ນໜາມແທ່ງພູເກົ້າ ອອກມາຊີ້ເປົ້າເວົ້າແຕ່ຄວາມຈິງ. ໃນຄ່ຳຄືນມື້ນີ້ຈະພົບກັນຫຼາຍເລື່ອງ, ຈະມີຫຼາຍຢ່າງອອກມາຕອບກັບສື່ມວນຊົນ. ເຖິງຈັ່ງໃດກະ ທີມງານຝ່າຍລັດຖະບານຟຣີລາວກັບເວີເມັນນີ້ ບໍ່ນ້ອຍໜ້າ ແລະກະບໍ່ໜີໜ້າ ສູ້ຈົນຫົວຂາດຄາ. ອັນນີ້ຄືການຕໍ່ສູ້. ພີ່ນ້ອງຄົນລາວທີ່ເຄົາລົບ ແລະ ນັບຖືທຸກໆທົ່ວໜ້າ, ບໍ່ວ່າຢູ່ອາເມລິກາ, ຄານາດາ, ຝຣັ່ງ, ເຢຍລະມັນ, ສະເປນ, ອາເຢນຕິນາ, ໂປໂລຍ, ໄທແລນ, ລາວ ກໍແລ້ວແຕ່. ອັນນີ້ຄືຂອງແທ້ຂອງຈິງ ຈະມາກ່າວຄຳດີງາມກັບພີ່ກັບນ້ອງ ເພື່ອຊາດ ແລະ ແຜ່ນດິນ, ເພື່ອຢາກໃຫ້ຄົນລາວເຮົາເຂົ້າໃຈໃນການຕໍ່ສູ້, ການຮຽກຮ້ອງ, ການຮຽກຫາ. 50 ປີ ພີ່ນ້ອງ ຜ່ານມາ ມັນບໍ່ມີທີມງານຈະຂະຫຍາຍໄດ້ຂະໜາດຟຣີລາວກັບເວີເມັນ. ມື້ນີ້ຂ່າວດີຄືພວກຂ້າພະເຈົ້າພ້ອມດ້ວຍທີມງານ ໄດ້ຮັບຈົດໝາຍຈາກເພຣຊິເດັນ ໂດນັລ ທຣຳ ເພິ່ນສົ່ງມາແລ້ວ. ໃນມື້ອື່ນ ບາງເທື່ອມື້ໃດວ່າ ດັອກເຕີ ພາດີ ຈະອອກມາໂຊໃນໜ້າຈໍໃຫ້ພວກທ່ານໄດ້ຮັບຊົມຮັບຟັງ. ພີ່ນ້ອງ ຝາກຄວາມຮັກ, ຝາກຄວາມນັບຖື, ຝາກຄວາມຈົງຮັກພັກດີຕໍ່ທຸກໆທົ່ວໜ້າທີ່ຍັງຫ່ວງຊາດ, ຫ່ວງແຜ່ນດິນ, ບໍ່ວ່າປະຊາຊົນນ້ອຍໃຫຍ່ ຫຼືວ່າລູກເລັກຫຼານນ້ອຍ ຫຼືຜູ້ເຖົ້າຜູ້ແກ່, ພໍ່ແມ່ ອ້າຍເອື້ອຍນ້ອງ ແລະ ຕະຫຼອດດ້ານຊ້າງຮົ່ມຂາວຂອງຄະນະຟຣີລາວກັບເວີເມັນ. ກະຂໍຝາກຄວາມຄິດໄປເຖິງ ເຮັດຈັ່ງໃດເຮົາຈະສູ້ກັບຄອມມູນິດຄິດຊົ່ວຕໍ່ປະເທດເຮົາໄດ້? ເຂົ້າມາໂອ້ ເຂົ້າມາລົມ ເຂົ້າມາສຶກສາຫາຄວາມຮູ້ຮ່ວມກັນ ເພື່ອຊາດ ແລະ ແຜ່ນດິນ ຫວງແຫນເປັນເລີດທີ່ສຸດ ຄືຫວງແຫນແຜ່ນດິນ, ຫວງແຫນພີ່ນ້ອງໄພ່ຟ້າລາຊະດອນ, ປະຊາຊົນທຸກຍ່ອມຫຍ້າ ແລະ ຫວງແຫນທີ່ສຸດ ສຸດຍອດ ຄືເຈົ້າຟ້າດ້ານຊ້າງຮົ່ມຂາວຂອງລາວພາກໃຕ້. ນັ້ນຄືພໍ່ທີ່ສວຍສົດງົດງາມ, ພໍ່ທີ່ປະເສີດເລີດລ້ຳ. ເຖິງຈັ່ງໃດ ຂ້າພະເຈົ້າເອງຂໍຝາກເປັນກຳລັງໃຈໄປເຖິງພໍ່ແມ່ພີ່ນ້ອງທີ່ຍັງວົກວົນສົນໃຈງວກຊ້າຍງວກຂວາຢູ່ນັ້ນ, ບໍ່ຕ້ອງໄປພີ່ນ້ອງ. ນີ້ ຟຣີລາວກັບເວີເມັນເພິ່ນເປີດກວ້າງ, ເພິ່ນຫ່ວງຊາດຫ່ວງແຜ່ນດິນທີ່ແທ້ຈິງ. ເຂົ້າມາໂລດພີ່ນ້ອງ, ເຂົ້າມາເປັນນ້ຳໜຶ່ງໃຈດຽວ. ບໍ່ຕ້ອງໄປງວກຊ້າຍງວກຂວາ, ບໍ່ຕ້ອງໄປຍ່າງຜິດທາງຢູ່ຫັ້ນ. ຄະນະຟຣີລາວກັບເວີເມັນຮຽກຮ້ອງເລື່ອງສິດທິຂອງປະເທດລາວໂດຍຕົງ ຄືສັນຍາ ພີ່ນ້ອງ, ສັນຍາລະຫວ່າງ 54 62 73 ພີ່ນ້ອງເຂົ້າໄປຕິດຕາມເບິ່ງ, ຂ້າພະເຈົ້າບໍ່ຕ້ອງອະທິບາຍຍາກ. ຕິດຕາມເບິ່ງ, ເຂົ້າໄປກູໂກ ແລ້ວກໍໄປຄົ້ນຄວ້າເບິ່ງວ່າມັນເປັນຈັ່ງໃດ. ສັນຍາທີ່ວ່າຄະນະຟຣີລາວກັບເວີເມັນເອົາອອກມາເປັນຫຼັກເປັນຖານ ຫຼືວ່າສາມເຫຼົ່າທັບທະຫານກ້າເອົາມາຢັ້ງຢືນເປັນກົດໝາຍໃນການຕໍ່ສູ້. ພີ່ນ້ອງ, ອັນນີ້ຂ້າພະເຈົ້າຄິດວ່າພວກທ່ານ ຄົງມີຄວາມຈົງຮັກພັກດີຕໍ່ເຊື້ອຊາດລາຊະວົງຂອງພາກໃຕ້. ອັນນັ້ນຄືເປັນພໍ່ທີ່ບໍລິສຸດ ແມ່ທີ່ບໍລິສຸດ ບໍ່ໄປຂຸດໄຮ່ຂຸດນາ ບໍ່ໄປທຳລາຍພີ່ປ້ານ້າອາບ່ອນໃດ ບໍ່ໄປຂ້າຕີບີໂບຍ ປຸ້ນອັນນັ້ນປຸ້ນອັນນີ້ຜູ້ໃດ. ພີ່ນ້ອງ ຄວາມຊ່າລືນັ້ນແມ່ນພວກຝ່າຍຕົງກັນຂ້າມ ມັນມາທຳຊິງຊັງລັງກຽດເພິ່ນ ມາໃສ່ຂໍ້ມູນເພິ່ນເລື່ອງຈັ່ງຊັ້ນເລື່ອງຈັ່ງຊີ້. ພີ່ນ້ອງ ຂ້າພະເຈົ້າເອງໃນນາມຕາງໜ້າຂອງຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າ ເປັນລູກຂອງເພິ່ນທີ່ແທ້ຈິງ ເປັນຫຼານຂອງເພິ່ນທີ່ແທ້ຈິງ ເປັນເຫຼນຂອງເພິ່ນທີ່ແທ້ຈິງ. ນັ້ນຄືເຊື້ອຊາດລາຊະວົງຂອງຂ້າພະເຈົ້າ ໄດ້ໃຫຍ່ເຕີບໂຕມາຢູ່ໃນຫັ້ນ. ຂ້າພະເຈົ້າຈະລືມບໍ່ໄດ້ ຂ້າພໍ່ແມ່ຕົວເອງບໍ່ໄດ້ເດັດຂາດ ທຳລາຍເອື້ອຍນ້ອງຂອງເຊື້ອຊາດລາຊະວົງບໍ່ໄດ້ເດັດຂາດ. ມີແຕ່ການຍ້ອງຍໍ ການນັບຖື ການເປັນຫ່ວງ. ອັນນີ້ຢາກໃຫ້ພີ່ນ້ອງໃຫ້ເຂົ້າໃຈເນາະ. ຂ້າພະເຈົ້າມີຄວາມໝັ້ນໃຈວ່າ ອັນນີ້ຂ້າພະເຈົ້າຈະເອົາໃຫ້ເບິ່ງ ເພາະຕິດຕົວຂ້າພະເຈົ້າມາຕະຫຼອດ. ນີ້ເບິ່ງ ເຈົ້າບຸນເອື້ອ ເບິ່ງເອົາໂລດພີ່ນ້ອງ. ເຈົ້າບຸນເອື້ອ ນະ ຈຳປາສັກໄດ໋ນີ້ ຂອງແທ້ໄດ໋ນີ້ພີ່ນ້ອງ. ອັນນີ້ພໍ່ແມ່ທີ່ລ້ຽງເຮົາມາ ພາເຮົາໃຫຍ່ ມີຄວາມສຸກ ຢູ່ສະບາຍສະໜຸກ ເພິ່ນບໍ່ໄດ້ທຳລາຍອີ່ຫຍັງທັງໝົດ. ແຕ່ຝ່າຍຕົງກັນຂ້າມມັນມາເຮັດ ມັນມາກ່າວໃສ່ ຫາໃສ່ຮ້າຍປ້າຍສີ ຄວາມດີຂອງເພິ່ນລົ້ນປະເທດ ພີ່ນ້ອງ ບໍ່ວ່າແຕ່ລົ້ນລະຫວ່າງຈຳປາສັກ ລົ້ນປະເທດລາວເລີຍ. ອັນນີ້ແຫຼະພີ່ນ້ອງ ເຮົາຢາກໃຫ້ຄົນລາວເຮົາເຂົ້າໃຈວ່າເປັນຫຍັງຂ້າພະເຈົ້າຈຶ່ງ ແຕ່ກີ້ແຕ່ກ່ອນຄືບໍ່ເອົາມາ. ຂ້າພະເຈົ້າຄອຍຟັງຄວາມດູຖູກຍິນທາພະພັກເພິ່ນ ຂ້າພະເຈົ້າຈຶ່ງງຽບຢູ່ເລື້ອຍໆ. ແຕ່ປັດຈຸບັນນີ້ ນີ້ຂອງແທ້ ເອົາອອກມາໃຫ້ເຕັມຫູເຕັມຕາເລີຍ. ອັນນີ້ເຖິງຈັ່ງໃດກັບພີ່ນ້ອງເຮົາຄວນຈະເຂົ້າໃຈວ່າອົງການເຊື້ອຊາດລາຊະວົງນີ້ ເຮົາບໍ່ໄດ້ປະປ່ອຍ ເຮົາບໍ່ໄດ້ປະເພິ່ນຖິ້ມ. ເຮົາຄືລູກເພິ່ນ ຫຼານເພິ່ນ ເຮົາຄືເຫຼນຂອງເພິ່ນ ເພື່ອໃນນາມຄວາມຈົງຮັກພັກດີຕໍ່ເພິ່ນຕະຫຼອດ. ເຮົາບໍ່ໄດ້ໄປຄິດວ່າຈະທຳລາຍອັນນັ້ນ ທຳລາຍອັນນີ້ ພີ່ນ້ອງ ບໍ່ມີ. ແມ່ນບໍ່? ອັນນີ້ກໍຂອງແທ້. ເປັນຫຍັງຂ້າພະເຈົ້າຈຶ່ງໄດ້? ມັນຕິດຕົວຂ້າພະເຈົ້າມາເດ້. ພໍ່ແຜ່ນດິນຂອງພາກໃຕ້ ຂອງແທ້ເດ້ນີ້ພີ່ນ້ອງ. ບໍ່ໄດ້ເອົາອອກມາສັນລະເສີນຍ້ອງຍໍເພິ່ນຊື່ໆໃດ. ເພິ່ນບໍ່ປະຄະນະ Free Lao Government ເດັດຂາດ. ສາມເຫຼົ່າທັບທະຫານກ້າຢູ່ໃນອ້ອມອົກຂອງເພິ່ນຕະຫຼອດໄປ ພີ່ນ້ອງ. ເຮົາຢາກໃຫ້ຄົນລາວທີ່ຍັງວົກວົນ ດຽວນີ້ພາກັນມາຊອກຫາຈັ່ງຊັ້ນ ຊອກຫາອັນນີ້ ເຫັນຂ້າພະເຈົ້າເອົາອອກມາ ຊອກໄປໂລດ. ຂ້າພະເຈົ້າບໍ່ໄດ້ກົວ ແລ້ວກໍບໍ່ໄດ້ຢ້ານ. ຊິຊອກຫາຜູ້ໃດ ຊິໄປນ້ຳອ້ອຍນ້ຳຕານໃສ່ຜູ້ໃດ ກໍເຊີນເລີຍ. ບໍ່ໄດ້ຢ້ານໄດ້ກົວ. ເຫັນບໍ່? ກັບໄຟຟ້າລາດສະດອນ ຫາວ່າເພິ່ນເປັນຈັ່ງຊັ້ນຈັ່ງຊີ້ ນັ່ງເວົ້າກັບປະຊາຊົນຄົນທຳມະດາ ໄດ້ສະບາຍສະບາຍ ເຫັນບໍ່? ອັນນີ້ແຫຼະຈັ່ງແມ່ນຄົນເຈົ້າແຜ່ນດິນທີ່ວ່າຮັກຊາດ ຮັກພີ່ປ້ານ້າອາ ຮັກໄພພາລາຊະດອນເພິ່ນ. ໄປບ່ອນໃດເພິ່ນກໍນັ່ງ ບ່ອນໃດກິນເຂົ້າຢູ່ຕະຫຼາດຕະລີ ເພິ່ນກໍໄປຫາ. ເຫັນບໍ່ພີ່ນ້ອງ? ອັນນີ້ບໍ່ແມ່ນຂ້າພະເຈົ້າມາ ແມ່ນແລ້ວ ມຶງຢູ່ເຂດຈຳປາສັກ ບັກໜາມແທ່ງ ບໍ່ໄດ້ວ່າ ມຶງກະມີຄວາມເວົ້າຕິ ບໍ່ແມ່ນ. ອັນນີ້ເພິ່ນມີຄວາມຈົງຮັກພັກດີຕໍ່ໄພພາລາຊະດອນເພິ່ນແທ້ໆ. ເພິ່ນທຳບຸນອຸທິດກຸສົນໃຫ້ຜູ້ທີ່ລ່ວງລັບໄປບໍ່ແມ່ນນ້ອຍໆ ທະຫານບໍ ຫຼືວ່າປະຊາຊົນບໍ. ເພິ່ນເປັນຄົນມີມານະອົດທົນອົດກັ້ນ ເພື່ອສ້າງຄວາມດີງາມຕໍ່ໄພພາລາຊະດອນຂອງພວກເຮົາ ຕໍ່ພີ່ປ້ານ້າອາ ທັງເບື້ອງຫຼັງເພິ່ນກໍບໍ່ໄດ້ໄປທຳລາຍຫຍັງທັງໝົດ. ເບື້ອງຫຼັງເພິ່ນເປັນຄົນດີ ຄົນບໍລິສຸດ. ເຫັນບໍ່? ເພິ່ນມາຟັງ ເຫັນບໍ່? ນີ້ຂອງແທ້ໄດ໋ນີ້ ພີ່ນ້ອງ. ອັນນີ້ລະພໍ່ຂອງພວກຂ້າພະເຈົ້າ ທີ່ນັບຖືມາ ບູຊາມາຕະຫຼອດເລີຍ ຈົນເຖິງວັນນີ້. ອັນນີ້ລະພີ່ນ້ອງ ຄວາມຈົງຮັກພັກດີ ຄວາມອິດສາມັດສະຍະ ມັນຈະເກີດຂຶ້ນມາຢູ່ໃນຄະນະ Free Lao Government. ເຮົາກໍບໍ່ຢ້ານ ເຮົາກໍບໍ່ກົວ ເພາະວ່າເຮົາມັນສຸດຍອດແລ້ວ ສຸດຍອດໃນການຮຽກຮ້ອງ ສຸດຍອດໃນການຕໍ່ສູ້ແລ້ວ. President Trump ກໍສົ່ງຈົດໝາຍມາມື້ນີ້ ແຮງນຳເພີ່ມເຕີມຂຶ້ນໄປເລື້ອຍ ແລ້ວຜູ້ດີ້ນຊັກດີ້ນງໍ ມັນບໍ່ອຶດບໍ່ຢາກ. ເຮັດຈັ່ງໃດຫັ້ນນະ ບັກໜາມແທ່ງຄວາມຮູ້ທໍ່ຫາງອຶ່ງ ມັນຈັ່ງຕົບມືດັງຂະໜາດນີ້ ນັບມື້ພີ່ນ້ອງ. ໜາມແທ່ງຂອງແທ້ນະ ຂອງແທ້ ບໍ່ໄດ້ໂຄສະນາ ອອກມາຕ່າງໜ້າຕ່າງຕາພີ່ປ້ານ້າອານີ້ ບໍ່ມີໃຜກ້າສ່ຽງຊີວິດທໍ່ຂ້າພະເຈົ້າ. ຂ້າພະເຈົ້ານີ້ຝາກຊີວິດ ເອົາຊີວິດເປັນເດີມພັນ ເອົາຄໍເປັນປະກັນ ກັບເຈົ້າຟ້າເຈົ້າແຜ່ນດິນ ລ້ານຊ້າງຮົ່ມຂາວຂອງລາວພາກໃຕ້. ພໍ່ຂອງຂ້າພະເຈົ້າ ແມ່ຂອງຂ້າພະເຈົ້າ ຂ້າພະເຈົ້າລືມບໍ່ໄດ້. ເມື່ອກ່ອນມຶງເປັນຫຍັງບໍ່ເຫັນເວົ້າ ໜາມແທ່ງ ເພິ່ນວ່າ. ເມື່ອກ່ອນເຮົາຖ້າຄອຍຟັງວ່າ ຜູ້ໃດຊິດູຖູກຢຽບຢາມເພິ່ນ ແມ່ນໃຜຊິຢາກເຂົ້າມາທຳລາຍ. ເຈົ້າເຮັດຫຍັງບໍ່ໄດ້. ໃນໂຄງການ Free Lao Government ນີ້ມີລັດຖະບານ ມີທະຫານ ສາມເຫຼົ່າທັບທະຫານ ເປັນຄົນປົກປັກຮັກສາຕະຫຼອດປອດໄພທຸກປະການ. ຫຼາຍພັກການເມືອງເວີນມາແຕ່ ບໍ່ຈັກມາແຕ່ໃສແຕ່ໃສດອກ ຮອດອາເມລິກາ ຊິມາປາກນ້ຳອ້ອຍນ້ຳຕານ ປາກຫວານໃສ່ເຈົ້າຟ້າເຈົ້າກະສັດຂອງພາກໃຕ້ນີ້. ໂອ້ຍ ບໍ່ວ່າມັນຊິເອົາມາຈັກພັນກິໂລ ນ້ຳອ້ອຍນ້ຳຕານ ມັນເອົາມາໂລດ. ເພາະຄວາມຈົງຮັກພັກດີຂອງຄະນະທີມງານ Free Lao Government ນີ້ ຮູ້ຈັກເບິດ ຄົນໃດດີ ຄົນໃດບໍ່ດີ ຄົນໃດຄິດຊົ່ວຕໍ່ເຊື້ອຊາດລາຊະວົງ ເຮົາຮູ້ຈັກເບິດ ບັກ ກ ບັກ ຂ ບັກໃດກໍແລ້ວແຕ່ ເຮົາຮູ້ຈັກມັນເບິດ. ອັນນີ້ເຮົາຈຶ່ງມາອອກມາເປັນຜູ້ນຳທີ່ປະເສີດ ເປັນຜູ້ນຳທີ່ມີຄວາມຄິດ ມີປັນຍາ. ຖ້າວ່າພໍ່ແມ່ອ້າຍເອື້ອຍນ້ອງ ພີ່ປ້ານ້າອາຄິດແລ້ວວ່າ ໂອ້ ຄະນະ Free Lao Government ນີ້ ເຂົາມີຮອດເຊື້ອຊາດລາຊະວົງ ເປັນປະມຸກຂອງເຂົາ. ພີ່ນ້ອງ ຂ້າພະເຈົ້າໃນນາມ ລູກເພິ່ນ ຫຼານເພິ່ນ. ຂ້າພະເຈົ້າຊິເອົາພໍ່ຂອງຂ້າພະເຈົ້າ ແມ່ຂອງຂ້າພະເຈົ້າ ເຊື້ອຊາດຂອງຂ້າພະເຈົ້າອອກມາ ບໍ່ໄດ້ ບໍ່ແມ່ນຕິ? ອັນນີ້ຄືຂ້າພະເຈົ້າຍັງຫວງແຫນທີ່ສຸດ. ເຖິງຈັ່ງໃດກໍໃຫ້ພີ່ນ້ອງນັ້ນໝັ້ນໃຈຢູ່ໃນຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າ ການຕໍ່ສູ້ນີ້ແນ່ນອນ ມັນກວ້າງໄກ ມັນໄປ ນີ້ອີກບໍ່ນານ ຝຣັ່ງເສດກໍຊິຕອບຈົດໝາຍມາ, ອີກບໍ່ນານ ຄານາດາກໍຕອບຈົດໝາຍມາ, ອີກບໍ່ນານ ຍີ່ປຸ່ນກໍຈະຕອບຈົດໝາຍມາ. ພີ່ນ້ອງ ແນ່ນອນ ເຮົາບໍ່ຢູ່ຊື່ໆ. ບາງຄົນ ບາງທີມງານນັ້ນ ຂຽນຈົດໝາຍໄປຫາ President ອາເມລິການີ້ ຕັ້ງແຕ່ອາຍຸ 50 60 ຈົນລົ້ມນອນຕຽງ ຍັງບໍ່ໄດ້ຮັບຄຳຕອບ. ມັນບໍ່ອຶດບໍ່ຢາກ. ແຕ່ພວກຂ້າພະເຈົ້າບໍ່ແມ່ນໃດ໋ ໂຈ ໄບເດັນ ພວກຂ້າພະເຈົ້າກໍໄດ້ຮັບ, President Trump ພວກຂ້າພະເຈົ້າກໍໄດ້ຮັບ. ເພາະວ່າຂ້າພະເຈົ້າຢູ່ໃນນາມຈົງຮັກພັກດີເພິ່ນເດ້, ຢູ່ໃນນາມຮຽກຮ້ອງການຕໍ່ສູ້ຄວາມເປັນທຳເພື່ອບ້ານຂອງພວກເຮົາຄືລາວ. ພີ່ນ້ອງ ແຕ່ ສປປ ລາວ ມັນກັດກັ້ນເລື່ອງມັນ. ດຽວນີ້ມັນກໍມາຍົວະເອົາປະຊາຊົນຄົນ ບໍ່ວ່າໃນນາມມາທ່ອງທ່ຽວ ຫຼືວ່າບັດຂຽວຫຍັງຕ່າງໆ ຫຼືວ່າພວກລາວໂງ່ລາວຈ້າ ທີ່ວ່າເປັນ citizen ແລ້ວ ເຫັນກົງຈັກເປັນດອກບົວ ໂງ່ໄປທຳຄວາມຊົ່ວຢູ່ປະເທດລາວ ກໍເຊີນມັນໄປ ພີ່ນ້ອງ. ບໍ່ໄດ້ຫ້າມໃດ. ຄືຄະນະ Free Lao Government ນີ້ ທຸກທ່ານ ທຸກອົງກອນ ບໍ່ໄດ້ຫ້າມຜູ້ໃດວ່າ ບໍ່ໄດ້ຍົວະຜູ້ໃດໄວ້ວ່າ ໂອ້ຍ ເຈົ້າຕ້ອງບໍ່ໄປໃດ, ເຈົ້າຈົ່ງຢູ່ໃນ Free Lao Government ຫຼື ສາມເຫຼົ່າທັບທະຫານກ້າ ເນາະ ພີ່ນ້ອງ. ຄະນະເພິ່ນນີ້ບໍ່ໄດ້ຫວງໄດ້ຫ້າມໃຜ, ບໍ່ໄດ້ຊິງຊັງລັງກຽດໃຜ. ດີກໍຄືດີ, ບໍ່ດີກໍຄືບໍ່ດີ. ໃຜຢາກຢູ່ ໃຜຢາກໄປ ເຮົາກໍບໍ່ມີຄວາມຫ້າມຄວາມຫວງ, ແລ້ວແຕ່ຄິດ. ກິນເຂົ້າຕາມໃຈຜູ້ຢາກ, ຢາກນອນຕາມໃຈຜູ້ຢາກນອນບ່ອນ, ຊິນອນເສື່ອ ນອນແປ້ນ ນອນດິນ ນອນຕໍຫຍ້າ ແລ້ວແຕ່. ແຕ່ຂ້າພະເຈົ້າເອງນີ້ ໃນນາມການຕໍ່ສູ້ນີ້ ຂ້າພະເຈົ້າສູ້ຕັ້ງແຕ່ 75 ນອນດິນກິນເຂົ້າຫຸງ, ບາງມື້ບໍ່ໄດ້ກິນເຂົ້າ, ບາງເທື່ອບໍ່ໄດ້ກິນເຂົ້າເປັນອາທິດ, ກິນໝາກໄມ້ ກິນໝາກຂຸດມັນຂຸດກ້ອຍກິນ, ມັນກໍຍັງເປັນໜາມແທ່ງຢູ່ຄືເກົ່າເດ້, ບໍ່ເຫັນເປັນຫຍັງພີ່ນ້ອງ. ຄືການຕໍ່ສູ້ຂອງພວກເຮົາດຽວນີ້ນະ ໃຜກໍໂຍນເຂົ້າມາໃສ່ຄະນະຂອງ Free Lao Government ຫຼື ສາມເຫຼົ່າທັບທະຫານກ້ານີ້, ອັນນັ້ນກໍເຮັດບໍ່ຖືກ, ອັນນີ້ເຮັດບໍ່ຖືກ, ເຄື່ອງລາຍນຸ່ງບໍ່ຖືກ, ມຶງແກ້ແມ່ບັກໜາມແທ່ງບໍ່ອຶດດອກ ຄົນມາບອກໃຫ້ແກ້. ມຶງບໍ່ໃສ່ ມັນຊິເປັນແນວນັ້ນແນວນີ້. 15 ປີແລ້ວພີ່ນ້ອງ, ຂ້າພະເຈົ້າໃສ່ມານີ້ 15 ປີແລ້ວ. ຕັ້ງແຕ່ມື້ກໍ່ຮ່າງສ້າງຕົວຂຶ້ນໃນທີມງານສາມເຫຼົ່າທັບທະຫານກ້າ ຈົນເຖິງປັດຈຸບັນນີ້ ຈົນມີລັດຖະບານນະ ດຽວນີ້ ຄື Free Lao Government ລັດຖະບານພັດຖິ່ນທີ່ຖືກຕ້ອງ ມີລາຍລັກອັກສອນຂອງ President ເພິ່ນເຮັດໃຫ້ ເພິ່ນອະນຸຍາດ. ພວກຂ້າພະເຈົ້າບໍ່ແມ່ນໄປຫຼິ້ນໆໃດ໋, ຈົນໄດ້ໄປແຄມເພນນຳເພິ່ນ ຢູ່ບ້ານ ຢູ່ຣີສອດຂອງເພິ່ນ. ໃຜຊິໄດ້ໄປຈັ່ງຊັ້ນ? ບໍ່ມີ. ເລາະຮົ້ວມັນກໍຍັງໂດນຈັບແລ້ວ. ແຕ່ຄະນະ Free Lao Government ນີ້ພຸ້ນ ເຂົ້າໄປນະ ຢູ່ໃນສູນກາງຂອງແຄມເພນພຸ້ນ ເລາະກັນຮືໆຢູ່ຫັ້ນ ປຶກສາຫາລືເລື່ອງນັ້ນເລື່ອງນີ້ ຂໍຄວາມຄິດຄວາມເຫັນແນວນັ້ນແນວນີ້ຢູ່ໃນຫັ້ນ ເຮົາໄປໄດ້ເດີພີ່ນ້ອງ. ອັນນີ້ລະພີ່ນ້ອງ ຜູ້ທີ່ຢ້ານ Free Lao Government ນັ້ນ ເປັນໃຫຍ່ເປັນໂຕ ພີ່ນ້ອງ ຢ່າຊິຄິດແນວນັ້ນ. ເຮົາເຮັດນີ້ເພື່ອຊາດເພື່ອແຜ່ນດິນ ເຮົາເຮັດນີ້ ເຮັດເພື່ອບ້ານເກີດເມືອງນອນເຮົາ ເຮັດເພື່ອປະຊາຊົນທຸກຍາກປາກໝອງຕາດຳໆ ຮ້ອງໂອຍໂອຍຢູ່ ບໍ່ມີເຂົ້າຊິກິນດິນຊິຢູ່ ບ່ອນໃດກໍພັກແລະລັດມັນຂາຍໃຫ້ເຈັກໃຫ້ຈີນເບິດ ໃຫ້ແກ້ວເບິດ. ນາເຂົາກໍໄປຖາງ ເຮືອນເຂົາກໍໄປມ້າງ ຈັກຊິເຮັດຈັ່ງໃດພີ່ນ້ອງ? ຄັນຖ້າເຮົາບໍ່ອອກມານັ່ງສື່ສານຕໍ່ກັນແລະກັນນີ້ ມັນກໍຊິພໍສ່ຳນີ້. ອັນນີ້ຄະນະ Free Lao Government ນີ້ ຕ່າງໜ້າຕ່າງຕາພີ່ນ້ອງ ບໍ່ວ່າລາວຢູ່ໃນເມືອງລາວ ລາວຢູ່ເມືອງໄທ ອາເມລິກາ ຄານາດາ ເຢຍລະມັນຕ່າງໆ ຢູ່ຝຣັ່ງ ຄານາດາ ໂປໂລຍ ໂປແລນ ແລ້ວແຕ່ ແມ່ນພວກເຮົາເປັນຫ່ວງພີ່ນ້ອງ ແຕ່ພວກມາຫຼອກລວງ ທຳລາຍແນວນັ້ນແນວນີ້ ຄະນະ Free Lao Government ເຈົ້າຊິມາເຮັດຈັ່ງໃດ ມັນບໍ່ພັງເດ້ພີ່ນ້ອງ. ເພາະນັ່ງຢູ່ໃນຄວາມຈົງຮັກພັກດີຕໍ່ເຊື້ອລາຊະວົງ ນັ່ງຢູ່ໃນຄວາມມີສິນທຳປະຈຳໃຈ ບໍ່ໄດ້ຄິດທຳລາຍໃຜ. ອັນນີ້ຄືການຕໍ່ສູ້ຂອງຄະນະ Free Lao Government. ພີ່ນ້ອງໄປເບິ່ງແມ້ເມືອງລາວ ຄັນວ່ານ້ຳຖ້ວມວ່າຊັ້ນ ບັກຄະນະລັດຖະບານມັນແນມໄປເບິ່ງບໍ່? ໂນ ມັນບໍ່ໄປເບິ່ງເລີຍ. ກໍບ້ານໃກ້ເຮືອນຄຽງເຮົາພຸ້ນໄປຊ່ວຍ ເຂື່ອນແຕກກໍເຂົາໄປຊ່ວຍ. ບັກລັດຖະບານຊາດຊົ່ວນັ້ນມີແຕ່ຮັບເງິນຢ່າງດຽວ ກິນຢ່າງດຽວ. ນາຍມັນກໍບໍ່ພຸ້ງແຕກຄືພາມມາເນາະ ແນ່ເນາະ ພາມມານະ. ພີ່ນ້ອງ ຖ້າຄົນບໍ່ຈົງຮັກພັກດີ ບໍ່ກຳໝັ້ນ ບໍ່ມີຄວາມກະຕືລືລົ້ນຄືມັນເຮັດນັ້ນ ຫາຍຕົວໂລດ. ມັນຫາຍບໍ່ນ້ອຍໆເດ້ພີ່ນ້ອງ ຄົນຫາຍຕົວ. ບໍ່ວ່າແຕ່ຫາຍແຕ່ນະ ປະຊາຊົນ ຮອດພະກໍຍັງຫາຍຕົວໄດ້. ຄິດເອົາຫັ້ນລະ ບໍ່ຮູ້ວ່າມາອຸ້ມມາຍາມໃດ ເອົາໄປແລ້ວ. ຖ້າວ່າຫາຍຕົວເມື່ອໃດນະ ຄົນໃດຈະໄປຖາມຫານະ ບໍ່ມີສິດເດັດຂາດ. ບັກໃດໄປບັກນັ້ນນະຫາຍຕໍ່. ໃຫ້ຄິດເອົາຈັ່ງຊັ້ນ ເພາະເຂົາບີບຂີ້ແກບເປັນນ້ຳມັນແລ້ວເດ້. ເຂົາທຳປາໃຫຍ່ກິນປານ້ອຍຫັ້ນນະ ປາສ້ອຍກິນປາຊິວ. ພີ່ນ້ອງ ບັດຮວກເດ້ນະ ມັນກິນຫຍັງ? ກິນຂີ້ຕົມຢ່າງດຽວ. ອັນນີ້ລະພີ່ນ້ອງ ເຮົາຈຶ່ງຢາກໃຫ້ຄົນລາວເຮົາ ຄັນຖ້າວ່າມີຄວາມຈົງຮັກພັກດີຕໍ່ຊາດ ແລະ ແຜ່ນດິນ ເຮົາຕ້ອງຄວນຫັນໜ້າມາຫາກັນ ມາຈັບມືຖືແຂນກັນ ອ້າຍຮູ້ສອງນ້ອງຮູ້ໜຶ່ງ ເພື່ອຊາດ ແລະ ແຜ່ນດິນ ເຮົາຈະບໍ່ຖິ້ມບໍ່ປະກັນ. ຫຼາຍຄົນທີ່ມາສັນຍາກັບຂ້າພະເຈົ້າ ຜົນສຸດທ້າຍໄປແບກກວດເຫຼົ້າຢູ່ເມືອງລາວ ໄປອຸ້ມສາວນ້ອຍຢູ່ເມືອງລາວນີ້ ຂ້າພະເຈົ້າເຫັນຄາຫູຄາຕາຫຼາຍແລ້ວ. ແຕ່ກໍບໍ່ເປັນຫຍັງ ຄວາມສຸກຂອງສ່ວນບຸກຄົນ ຂ້າພະເຈົ້າບໍ່ໄດ້ອິດສາເຂົາ ເຂົາເຮັດໄດ້ກໍເຊີນ. ແຕ່ວ່າເສຍດາຍແຕ່ຊີວິດເຂົາສັ້ນເທົ່ານັ້ນ. ຊີວິດເຂົາແຄ່ຂໍ້ມືດດຽວ ດຽວຫັ້ນດຽວນີ້ ຈັກໜ້ອຍກໍຖືກຢາບ້າ ຖືກຢາພິດ ມັບຫາແລ້ວ. ອັນນີ້ແຫຼະພີ່ນ້ອງ ຂ້າພະເຈົ້າຈຶ່ງອອກມາອະທິບາຍຄວາມເປັນຈິງຢູ່ໃນໜ້າຈໍນີ້. ອັນນີ້ຄືຄົນຮັກຊາດຮັກແຜ່ນດິນທີ່ແທ້ຈິງ ຢາກໃຫ້ບ້ານເມືອງເຮົາມີຄວາມສະຫງົບສຸກ. ຈັ່ງວ່າມາຊວນພີ່ນ້ອງ ປຸກພີ່ນ້ອງລຸກຂຶ້ນມາ ຕື່ນຂຶ້ນມາ ຊ່ວຍກັນຄົນລະໄມ້ລະມື ຊ່ວຍກັນຄົນລະຫົວຄິດລະປັນຍາ. ຊ່ວຍກັນຄົນລະສະໝອງ ແນ່ນອນມັນຍອງເຂົາໄດ້. ຖ້າວ່າຊິອວຍໄປນຳກັບລາວແດງ ມັນເວົ້າຈັ່ງໃດເວົ້ານຳມັນ ມັນສົ່ງຂ່າວມາແນວໃດກໍເອົານຳມັນຫັ້ນ ອີກ 10 ຊາດມັນກໍບໍ່ເປັນຫຍັງ ບໍ່ມີເຫດມີຜົນ ມີແຕ່ຕາຍລູກດຽວ. ມັນຕາຍມັນບໍ່ຄົນອື່ນໃດຕາຍ ກໍຄົນລາວເຮົາຖືກຂ້າ ຄືວ່າຄົນຈີນມັນມາເອົາ ຍາມຊິໄປຫັ້ນໄປນີ້ ມັນເອົາຍັດໃສ່ກະສອບມັດໄວ້ ເຫັນບໍ່ລະພີ່ນ້ອງ? ມັນດີບໍ່ລະ? ບັດມາມັນຈັ່ງໄຂ ນອນຢູ່ໃນກະສອບຂີ້ແຕກຂີ້ແຕນຢູ່ໃນຫັ້ນ ຈັກຊິວ່າຈັ່ງໃດລະ. ປານນັ້ນ ໂອ້ຍ ເພິ່ນເຮີນຳຈີນຮ້າຍກວ່າວ່າກ້ອນເງິນກ້ອນຄຳເພິ່ນ ພັກແລະລັດແມ່ນມັນໄດ້ກ້ອນເງິນກ້ອນຄຳ ແຕ່ປະຊາຊົນນີ້ຈະໄປແຫ່ນຳມັນຫຍັງດະ? ຊິໄດ້ຫຍັງດະ ແຫ່ນຳມັນ? ບໍ່ມີ. ຂະໜາດເຂົ້າຊິກິນ ດິນຊິຢູ່ ເຮືອນຊິນອນຍັງບໍ່ມີ ໝອນຊິໝູນຍັງບໍ່ມີ. ພວກນາຍທຶນມັນຍອງເອົາໄປໝົດ ໄລ່ເຮົາລົງບ້ານ ໄລ່ເຮົາລົງເຮືອນ ຂ້າຕີບີໂບຍຄືໝູຄືໝາ. ເປັນຫຍັງຂ້າພະເຈົ້າຈຶ່ງແຊກແຊງໄປເລື່ອງນີ້? ເພາະຄວາມເວົ້າມັນໄປ ຄວາມກະທຳຂອງເຂົາຢູ່ຈັ່ງຊັ້ນ. ສະໄໝເມື່ອກ່ອນນີ້ ໂອ້ຍ ວ່າພວກເຮົານີ້ເປັນລູກແດງຕີນມືຈັກກະພັດອາເມລິກາ ມັນມາບໍ່ໄດ້ພວກນີ້. ບັດດຽວນີ້ ເພາະວ່າ ໂອ້ຍ ດີໃຈເດ້ ອາເມລິກາຊິມາລົງທຶນຢູ່ໃນປະເທດລາວ ສປປ ລາວນີ້ດີໃຈ ປະຊາຊົນດີໃຈເບິດ. ເພິ່ນເຫັນວ່າອີ່ພໍ່ເພິ່ນຫວຽດນາມ ອາເມລິກາໄປລົງທຶນຮັ່ງມີດີໄດ ແຊງໜ້າຮອດປະເທດໄທ. ດຽວນີ້ຫວຽດນາມຮ່າໂນ້ຍນັ້ນ ບັກແກ້ວຮ່າໂນ້ຍນັ້ນ ເບິ່ງເອົາຫັ້ນແຫຼ້ວ. ແລ້ວເພິ່ນໄປເຫັນຄວາມນັ້ນແລ້ວ ບັດນີ້ບໍ່ຢ້ານບໍ່? ອາເມລິກາເອົາໃສ່ຄົກຕຳ ເອົາຍັດລົງຟຸຍ ເອົາຖິ້ມລົງໜອງນ້ຳ ຍັດລົງຂີ້ຕົມ ຄືມັນເວົ້າ ຄືມັນວ່າ ຄືມັນດ່າສະຫະລັດອາເມລິກາສະໄໝເມື່ອກ່ອນ ເຫັນບໍ່? ໂຮງໝໍໂຮງຮຽນ ມັນກະທຳລາຍຖິ້ມ. ຂ້າພະເຈົ້າຄິດວ່າໂຮງໝໍໂອບີຢູ່ປາກເຊ ບໍ່ເຫັນວ່າມັນຈູດຖິ້ມ ເຜົາຖິ້ມ ຖ້າມັນແນ່ ເຜົາຖິ້ມແມ້. ຄັນຖ້າວ່າບັກຮ່າໂນ້ຍຊິມາສ້າງໃຫ້ມັນ ພີ່ນ້ອງ ອັນນີ້ແມ່ນຂ້າພະເຈົ້າຫຍິບຄວາມຈິງໆ ນະມາເວົ້າ ບໍ່ແມ່ນຊິອອກມາຕົວະ ມາລາຍ ມາພາງຫຍັງ ພີ່ນ້ອງເນາະ. ຄະນະສາມເຫຼົ່າທັບທະຫານກ້ານີ້ ສູ້ກໍຄືສູ້ ສູ້ບໍ່ມີຖອຍອີກ. ຂ້າພະເຈົ້າບໍ່ເຄີຍຖອຍ. ຂ້າພະເຈົ້ານອນດິນກິນເຂົ້າຫຸງ 5 ປີບໍ່ໄດ້ຖອຍ ຈົນປະເທດໄທຖືກຜັກດັນຈາກປະເທດໄທ ບໍ່ໃຫ້ຢູ່ຕາມຊາຍແດນ ຈັ່ງໄດ້ໜີມາອາເມລິກາ. ການຕໍ່ສູ້ຂອງຂ້າພະເຈົ້ານີ້ບໍ່ມີຫຼຸດນ້ອຍຖອຍລົງ ບໍ່ມີ ມີແຕ່ເພີ່ມພູນຂຶ້ນໄປຕະຫຼອດເລີຍ ກ້າວໜ້າໄປຕະຫຼອດເລີຍ ພີ່ນ້ອງ. ອັນນີ້ ຖ້າວ່າຂ້າພະເຈົ້ານີ້ຢາກທັບມ້າງສາມເຫຼົ່າທັບທະຫານກ້າ ຫຼືວ່າ Free Lao Government ນີ້ ຄົນມາສະເໜີໃຫ້ຂ້າພະເຈົ້າບໍ່ແມ່ນໜ້ອຍໆເດ້ ສະເໜີນັ້ນສະເໜີນີ້ໃຫ້ ຂໍແຕ່ຂ້າພະເຈົ້ານີ້ຢຸດໃນການຕໍ່ສູ້. ຢາກໄດ້ຫຍັງ ຂ້າພະເຈົ້າບໍ່ໄປຟັງຄວາມຂີ້ຕົວະ. ສະໄໝເມື່ອກ່ອນບ້ານຂ້າພະເຈົ້າຢູ່ສາລະວັນ ມັນວ່າ ກູເອົາໃຫ້ມຶງແຕ່ເດືອນກັບດາວບໍ່ໄດ້. ພວກຂ້າອາຈ້ວຍອາເຈ້ຍ ພວກຕາໂອ້ຍຕາເອນັ້ນກໍຫຼັ່ງໄຫຼໄຟມາເຂົ້າໄປຫາເຂົາ ໄປແບກລູກປືນລູກຜາ ທຳໄຮ່ທຳນາໃຫ້ເຂົາກິນແລ້ວ ເຫັນບໍ່ລະ? ສົນສຸດທ້າຍ ມັນຖີບຖິ້ມຄືຕົວໝານີ້ ມັນໄປແນມເບິ່ງບໍ່ລະ? ບໍ່ມີ ມັນບໍ່ໄປແນມເບິ່ງເລີຍ. ມັນມີແຕ່ ມຶງຢາກຕາຍກໍເລື່ອງຂອງມຶງ ກູມີສິດມີອຳນາດແລ້ວ ມຶງບໍ່ຕ້ອງມາເວົ້າ. ເຂົາມາຍາດຂີ້ດິນ ພັກແລະລັດເອີຍ ມາຊ່ອຍລົງແດ່ເດີ ມາເບິ່ງ ພວກຂ້ານ້ອຍແດ່ເດີ. ຄືບໍ່ເຫັນວ່າເອີ້ນ ໂອ້ຍ ບັກສະຫາຍທອງດຸນ ທອງສິງ ຄຳໄຕ ໄກສອນ ບັກສະຫາຍ ມຶງມາຊ່ອຍກູແດ່ເດີ. ແຕ່ກີ້ໄປເວົ້າແນວອື່ນ ຕ້ອງສະຫາຍໝົດ. ພໍ່ກັບແມ່ກັບລູກກັບເມຍຍັງເອີ້ນກັນສະຫາຍ. ກໍຄິດເອົາ ບັດດຽວນີ້ມັນປ່ຽນໄປຫຍັງ? ຕົງກັນຂ້າມທັງໝົດ. ບັກໃດບໍ່ໂລຍຂ້ານ້ອຍນີ້ ມຶງມີດຫ້ອຍຄໍຫອຍໂລດດຽວນີ້. ເຫັນບໍ່ ພີ່ນ້ອງ? ເຮົາຕ້ອງ ລາວຮ່ວມຊາດ ລາວຮ່ວມແຜ່ນດິນນີ້ ເຮົາຕ້ອງມີຄວາມຫວັງເດ້ ເຂົ້າມາເປັນນ້ຳໜຶ່ງໃຈດຽວກັນ ຮຽກຮ້ອງເຖິງ ເຂົ້າມາໃຫ້ມັນໄດ້ຮຽກຮ້ອງຂຶ້ນເຖິງອົງການສະຫະປະຊາຊາດ ນານາຊາດ UN ເຂົາ ຫຼືວ່າ ICC ເຂົາ. ຖ້າເຮົາປຸ້ມລຸມກັນ ຫ້ວຍ ຄົນຫຼາຍໝື່ນຫຼາຍແສນນີ້ ເປັນຫຍັງເຂົາຊິບໍ່ເບິ່ງເຮົາ? ເຮົາກໍເບິ່ງປະເທດນັ້ນປະເທດນີ້ ເຂົາເຮັດຫັ້ນແຫຼະ. ເນຊູເອລາເປັນຈັ່ງໃດ? ດຽວນີ້ເຫັນບໍ່? ແຜ່ນດິນໄຫວສອງຄັ້ງສາມຄັ້ງ ປະທານທຣຳເອົາເງິນໄປຈັກເທົ່າໃດ ໄປຊ່ວຍເຂົາຫັ້ນ. ອັນນັ້ນຄືຄວາມຈົງຮັກພັກດີຕໍ່ສະຫະລັດອາເມລິກາເດ້. ເພິ່ນກໍຊ່ອຍເຫຼືອເກື້ອກູນຢ່າງທີ່ສຸດ. ລາວເຮົາຄືກັນພີ່ນ້ອງ ເພິ່ນແຮ່ງຊ່ອຍເຫຼືອມາກ່ອນ. ລາວເຮົາມາຮ່ອນເພິ່ນທີຫຼັງນີ້ ມາຮ່ອນກັບອາເມລິກາທີຫຼັງນີ້ ແຕ່ເພິ່ນຍັງບໍ່ຊິງຊັງລັງກຽດເຮົາ ຍັງເອົາເຮົາເຂົ້າມາຢູ່ໃນປະເທດເພິ່ນຢ່າງອຸດົມສົມບູນ. ເຂົ້າມີກິນ ເຮືອນມີນອນ ຟຣີອີກ ອາຫານການກິນ ພະຍາດພະເຍົາ ຟຣີອີກ. ລາວອົບພະຍົບມີແຕ່ຟຣີກັບຟຣີ ເຂົາຈົນອິດສາພຸ້ນ. ອັນນີ້ກໍຄືລາວຮ່ວມຊາດ ລາວຮ່ວມແຜ່ນດິນ. ຖ້າພໍ່ແມ່ອ້າຍເອື້ອຍນ້ອງໄດ້ຍິນຂ້າພະເຈົ້າປະກາດໄປແລ້ວ ແນ່ນອນ ໃຫ້ພວກທ່ານມີນ້ຳໃຈ ພວກທ່ານມີມົກມີໃຈ. ເຮັດຈັ່ງໃດຊາດເຮົາຈະຄືນມາ? ເຮັດຈັ່ງໃດພີ່ປ້າເຮົາຊິມີຄວາມສຸກ? ເຮັດແນວໃດຄົນລາວເຮົາຊິຫັນໜ້າເຂົ້າມາເວົ້າກັນ ຄືສະໄໝເມື່ອກ່ອນ ສະໄໝລ້ານຊ້າງຮົ່ມຂາວ ລາວພາກໃຕ້ ຄືຍາພໍ່ໃຫຍ່ເຈົ້າສະເດັດບຸນອູ້ມ ເພິ່ນຕຸ້ມລູກຕຸ້ມຫຼານແທ້ໆ ເພິ່ນໃຫ້ທຸກຢ່າງ ເຫັນບໍ່? ອັນນີ້ຂ້າພະເຈົ້າບໍ່ໄດ້ຍ້ອງໃດນີ້ ເພິ່ນເຮັດຈິງ ເພິ່ນທຳຈິງ ເຮົາກໍເວົ້າຄວາມຈິງອອກມາ. ເຮົາຊິໄປຕົວະພີ່ປ້ານ້າອາຍຫຍັງ? ເອົ້າ ລູກພາກໃຕ້ຮູ້ຈັກເບິດວ່າເພິ່ນເຮັດຫຍັງໃດ. ທີ່ວ່າເພິ່ນເຮັດຈັ່ງຊັ້ນຈັ່ງຊີ້ ເຂົາມາເວົ້າ ບັກລາວແດງມາເວົ້ານັ້ນ ອັນນັ້ນຫາເລື່ອງໃສ່ເພິ່ນຊື່ໆ ຫາເລື່ອງ ເລື່ອງບໍ່ມີຫາເວົ້າ ພີ່ນ້ອງ. ອັນນັ້ນຄືຄວາມທຳຜິດຄິດຊົ່ວຕໍ່ລາຊະວົງລ້ານຊ້າງຮົ່ມຂາວ ລາວພາກໃຕ້ເຮົາ. ແຕ່ປັດຈຸບັນນີ້ ພວກເຮົາລືມບໍ່ໄດ້ໃດ ຍັງລືມບໍ່ໄດ້ ຍັງລືມບໍ່ໄດ້ ຍັງຫຼົງບໍ່ໄດ້ ພໍທີ່ໃຫ້ກຳເນີດພວກເຮົາລາວພາກໃຕ້ ເຮົາຈະລືມບໍ່ໄດ້. ເຮົາຈະໄປຫາພໍ່ຄົນອື່ນໄປ ບໍ່ຄືພໍ່ເຮົາເອງ. ພໍ່ເຮົາເອງນີ້ແນ່ນອນ ເພິ່ນເຫັນຊາດ ເຫັນແຜ່ນດິນເປັນຫຼັກ ເຫັນປະຊາຊົນຂອງເພິ່ນເປັນຕົ້ນ. ເພິ່ນບໍ່ໄດ້ໄປທຳລາຍທຸກສິ່ງຢ່າງ. ພວກເຮົານັບມື້ມີຄວາມໝາຍຂຶ້ນ. ມື້ໃດຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າຂຶ້ນສຸດຍອດ ມື້ນັ້ນລາວເຮົາເອງຈະຊິຮູ້ວ່າການຕໍ່ສູ້ຮຽກຮ້ອງຂອງຄະນະ Free Lao Government ນີ້ ມັນດີມັນເດັ່ນຂະໜາດໃດ, ມີຄວາມໝາຍເລິກເຊິ່ງຈັ່ງໃດ. ແນ່ນອນ ວັນນັ້ນພວກທ່ານຈະຮູ້ ແລະ ພວກທ່ານຈະ ຜູ້ທີ່ວ່າດູຖູກດູໝິ່ນຂ້າພະເຈົ້ານັ້ນ ອາດຈະນ້ຳຕາຕົກໃນເອງດອກ. ເຖິງວັນ ເຮົາບໍ່ໄປເຂັ່ນຂ້າ ເຮົາບໍ່ໄປດູຖູກຢຽບຫຍາມ ເຖິງເຂົາເຮັດທຳລາຍເຮົາ ເຂົາເຮັດແບບບໍ່ດີກັບພວກເຮົາ ເຮົາກະບໍ່ໄດ້ໄປທຳລາຍເຂົາ ຄືເຂົາມາທຳລາຍເຮົາເນາະ. ຂ້າພະເຈົ້າຖືກແລ້ວ ພວກເຂົາມາທຳລາຍເຮົາສອງສາມຄັ້ງ. ອັນນີ້ຄືການທຳລາຍກັນໜ້າແຈ້ງໆ ໜ້າຊັດໆ ງັດຄໍກັນຢູ່ໃນໂຮງກອງປະຊຸມເລີຍ ເຫັນບໍ່? ອັນນັ້ນແຫຼະພີ່ນ້ອງ ຂ້າພະເຈົ້າຈຶ່ງໝັ້ນໃຈຢູ່ໃນຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າ. ຂ້າພະເຈົ້າເປັນລູກທະຫານທີ່ແທ້ຈິງ. ຂ້າພະເຈົ້າຜ່ານຕັ້ງແຕ່ເໜືອຮອດໃຕ້ ຜ່ານສົງຄາມ. ອັນນີ້ຄືລູກພາກໃຕ້ ເຕັມຫົວໃຈເຕັມຮ້ອຍ ຕໍ່ສູ້ເອົາບ້ານເອົາເມືອງ ເພື່ອໃຫ້ພໍ່ແມ່ພີ່ນ້ອງມີຄວາມສະຫງົບສຸກ ມີຄວາມສະໜຸກສຸກໃຈ ມີຢູ່ມີກິນ ບ້ານຈະຈະເລີນຮຸ່ງເຮືອງ ກະຄະນະ Free Lao Government ເພິ່ນຈະໄປສ້າງສາພັດທະນາໃຫ້ມັນດີ ແລະ ມີເຈົ້າຟ້າມະຫາກະສັດເຮົາຈະຫວນຄືນມາ ເພື່ອປົກປັກຮັກສາຊັບສົມບັດຂອງເພິ່ນທີ່ມີໄວ້ ແລະ ໄຟຟ້າລາດສະດອນທີ່ເພິ່ນຍັງຫວງແຫນຢູ່. ເພິ່ນຈະມີໃຈເອົາຊາດເອົາແຜ່ນດິນເຮົາຄືນໃຫ້ຄົນລາວເຮົາຢ່າງສະຫງ່າຜ່າເຜີຍ ບໍ່ຕ້ອງສົງໄສ ພີ່ນ້ອງ. ລາວໃຕ້ລາວເໜືອ ເພິ່ນບໍ່ໄດ້ຈັບແຍກ, ລາວມົ້ງລາວມ້ຽງ ເພິ່ນບໍ່ໄດ້ຈັບແຍກ. ສາມຊົນຊາດຢູ່ໃນປະເທດລາວ ເພິ່ນບໍ່ໄດ້ຊິງຊັງລັງກຽດເນາະ. ອັນນັ້ນຄືໄຟຟ້າລາດສະດອນຂອງເພິ່ນ, ເພິ່ນຍັງຄິດຮອດ ແລະ ຄິດເຖິງ, ເພິ່ນຍັງເປັນຫ່ວງ. ເພາະປັດຈຸບັນນີ້ 50 ປີແລ້ວ ຄົນລາວເຮົາໄດ້ນອນດິນກິນເຂົ້າຫຸງ ນອນນຳຮູຫ້ວຍຮູເຫວ ແລ້ວແຕ່ ບໍ່ມີຫຍັງ. ຕູບລູກໄກ່ຂອງຂ້າພະເຈົ້ານີ້ ຍັງດີກວ່າເຮືອນເຂົາອີກເກົ້າເທົ່າພຸ້ນ. ອັນນີ້ພີ່ນ້ອງ ກໍໄປເບິ່ງເອົາໂລດນະ ໂຮງຮຽນບ່ອນໃດ ແນມເຫັນເດືອນກັບດາວ ແນມເຫັນຂ້າງນອກຂ້າງໃນ ສະບາຍເລີຍ. ເປັນຫຍັງເປັນຈັ່ງຊັ້ນພີ່ນ້ອງ? ເຂົ້າໃຈໄດ້ບໍ່? ເຂົາເຮັດຂະໜາດນັ້ນ ແລະ ຄ່າເທີມ ຄ່າໂຮງຮຽນໄດ້ຈ່າຍບໍ່ແມ່ນໜ້ອຍໆ ແລະ ຄົນລາວເຮົາບໍ່ມີຢູ່ມີກິນຢູ່ແລ້ວ ມັນຊິເອົາເງິນໃນໃສໄປຈ່າຍການເຂົ້າໂຮງຮຽນ? ບໍ່ມີພີ່ນ້ອງ. ເປັນຫຍັງມັນຈຶ່ງເຮັດຈັ່ງຊັ້ນ? ມັນບໍ່ຢາກໃຫ້ຄົນລາວເຮົາມີຄວາມຮູ້, ມັນບໍ່ຢາກໃຫ້ຄົນລາວເຮົາມີປັນຍາ ຈະມາຕົກຖຽງກັບມັນເນາະ. ອັນນັ້ນແຫຼະພີ່ນ້ອງ ຄືຄວາມຊົ່ວ ຄວາມເນົ່າ ຄວາມເໝັນຂອງເຂົາ. ເຂົາມີແຕ່ເອົາລວຍຢ່າງດຽວ, ເຂົາມີແຕ່ເອົາຄວາມຮັ່ງມີຢ່າງດຽວ. ເຂົາບໍ່ຄິດວ່າ ອັນນັ້ນກໍແມ່ນຫັ້ນ ອັນນີ້ແມ່ນນີ້ ບໍ່ມີ. ຖະໜົນຫົນທາງ 50 ປີແລ້ວ ກໍໄປເບິ່ງເອົາຕິ. ລົດແຕ່ລະບ່ອນນີ້ກາຍເປັນລົດອີຊຸກໆເບິດ, ລົດລາກລົດແກ່ເບິດ. ຄັນວ່າຍາມແລ້ງວ່າຊັ້ນ ພີ່ນ້ອງ ແຜ່ນດິນແດງ, ຫຼັງຄາເຮືອນກໍແດງ, ຕົ້ນໄມ້ກໍແດງນະ ພີ່ນ້ອງ. ກໍຍ້ອນຂີ້ຝຸ່ນ ມັນບໍ່ໄດ້ສົນໃຈ, ມັນຍິ່ງຢາກໃຫ້ລາວຫັ້ນຕາຍ, ມັນຊິໄດ້ເອົາຄົນແກວມາຢູ່ໃຫ້ມັນເຕັມ. ເພາະວ່າປະເທດແກວມັນຫຼາຍເດ້ພີ່ນ້ອງ, ປະເທດແກ້ວເຂົາຫຼາຍຂຶ້ນນັບມື້ ຄູນທະວີຂຶ້ນ ແລະ ເຂົາຊິແບ່ງເອົາແກ້ວນີ້ມາຢູ່ໃນປະເທດລາວນີ້ເຄິ່ງໜຶ່ງພຸ້ນ. ຂະໜາດທະຫານເຂົາຍັງສົ່ງມາພໍແຮງລະ 3,000 ນາຍພຸ້ນ ແລະ ທະຫານລາວເຮົາຊິມີຫຍັງໄດ້ບາດນີ້? ຈັກຊິ ເຂົາຊິສົ່ງໄປໃສ? ໄປຕາຍຢູ່ບ່ອນໃດ? ຊິໄປຕາຍກອງກັນຄືປີແລ້ວນີ້ບໍ? ບໍ່ມີເອົາຊາກສົບມາໄດ້ເລີຍ ເຂົາປ່ອຍໃຫ້ຖິ້ມເລີຍ. ຄົງເປັນທະຫານຮັບຈ້າງ ເຂົາຊິໄປສົນໃຈເຈົ້າຫຍັງ? ຕາຍກໍຕາຍໄປ. ເຂົາເອົາຕັ້ງແຕ່ສົມບັດເຂົາຄືປືນ ລູກປືນລູກພານັ້ນຂຶ້ນ ການນັ້ນເຂົາຊາກສົບເຈົ້າປ່ອຍໃຫ້ໝາໃຫ້ແຮ້ງກິນ. ເຮົາກໍເຫັນຄາຫູຄາຕາ ມັນຂາຍແບບໃດ? ດຽວນີ້ມັນບໍ່ວ່າໃດ ມັນຊິຂາຍໃຫ້ຄົນຄຸກ ພວກຖືກຄຸກ. ດຽວນີ້ມັນລ້ຽງຄົນຄຸກໃຫ້ແຂງແຮງ ອອກກຳລັງກາຍໃຫ້ຄັກ ເພາະມັນຊິໄດ້ຂາຍຮອບນີ້ອີກ. ຄົນຄຸກມັນບໍ່ຢາກຢູ່ໄດ້ ອຶດຫິວຢູ່ໃນຫັ້ນ. ເຂົາສົ່ງໄປແລ້ວ ໄປຂາຍແລ້ວ ເຂົາກໍໄປໂລດແຫຼະ ເຂົາບໍ່ໄດ້ຢູ່ແລ້ວ. ອັນນີ້ແຫຼະພີ່ນ້ອງລາວເຮົາ ທັງຊາດລາວເຮົາ ທັງແຜ່ນດິນ ງວກໄປທາງໃດ ໃຜກໍບໍ່ໄດ້ຍິນຄວາມ ບໍ່ມີໃຜເບິ່ງແຍງດູແລເລີຍ. ມີແຕ່ເຂົາຢຽບຢ່ຳທຳລາຍລົງໃສ່ຂີ້ຕົມເລີຍ. ເພາະລັດຖະບານຊົ່ວຮ້າຍເດ້ ລັດຖະບານຖ້ຳ ລັດຖະບານເຖື່ອນ ລັດຖະບານປາຝາ ໂຄໂວຂຶ້ນມາມີແຕ່ຫາແນວກິນ ກິນອີ່ມແລ້ວມົດຢູ່ພື້ນນ້ຳ. ໃຜຊິເວົ້າຫຍັງມັນກໍບໍ່ສົນໃຈ ທຸກຍາກປາກບໍ່ອອກວ່າ ມັນຊິສົນໃຈຫຍັງເນາະ ມັນບໍ່ ມີແຕ່ມັນຄິດໃສ່ວ່າ ໂອ້ ກູຊິຂາຍບ່ອນໃດ ຂາຍບ່ອນຫັ້ນໄດ້ເທົ່ານັ້ນ 100 ລ້ານ ຂາຍບ່ອນນີ້ໄດ້ເທົ່ານັ້ນ 1,000 ລ້ານ ແລ້ວເອົາເງິນຈຳນວນນີ້ໄປໃສ? ເອົາມາໃສ່ກະເປົາກູ ມັນກໍວ່າແຕ່ເທົ່ານັ້ນ. ເຫັນບໍ່? ມັນຕົງກັນຂ້າມໝົດ ຄວາມເວົ້າມັນ ປີ້ນກັບໄປໃສ່ຫົວມັນເບິດທັງສຽງ. ອັນນີ້ຢາກໃຫ້ຄົນລາວເຮົາທີ່ວ່າຍັງຫ່ວງຊາດ ຫ່ວງແຜ່ນດິນນັ້ນ ຕ້ອງມາຄິດນຳກັນ ຢູ່ໃນຄະນະ Free Lao Government ຫຼື ສາມເຫຼົ່າທັບທະຫານກ້າ ເຂົ້າມາເປັນຜູ້ພິທັກສັນຕິລາດ ຮັບໃຊ້ຊາດດ້ວຍກັນ. ແນ່ນອນ ເຮົາເກີດບໍ່ຜິດຊາດ ເກີດບໍ່ຜິດຕະກູນ ມີພໍ່ເຮົາ ແມ່ເຮົາ ເປັນຜູ້ຢູ່ນຳເຮົາ ຮັກສາເຮົາ ໃຫ້ຄວາມຮູ້ຄວາມຫຼັກເຮົາ ໃຫ້ປັນຍາ ແລະ ຫົວຄິດເຮົາ ໃຫ້ສະໝອງເຮົາ. ພີ່ນ້ອງ ເຮົາຄວນເຮັດ ແລະ ຄະນະລັດຖະບານ Free Lao Government ນີ້ ໃຜຢາກເຂົ້າສະໝັກເຂົ້າມາຢູ່ໃນຄະນະ Free Lao Government ໜຶ່ງ ໃຫ້ບໍລິສຸດ, ສອງ ຂາວສະອາດ, ສາມ ເລື່ອງນີ້ ກ່ອນຈະເຂົ້າມາໄປຢູ່ໃນຄະນະລັດຖະບານ Free Lao Government ພວກຂ້າພະເຈົ້າຮູ້ໃດ ໃຜດີໃຜຊົ່ວ ເຮັດມາ 15 ປີແລ້ວ ຮູ້ຈັກເບິດ ຢູ່ໃນອາເມລິກາ, ຄານາດາ, ຝຣັ່ງ, ອາເຈນຕິນາ, ສະເປນ ຫຼືວ່າໂປໂລຍ ຫຼືວ່າຄານາດາ, ຍີ່ປຸ່ນ ພວກເຮົາຮູ້ຈັກເບິດວ່າໃຜເປັນໃຜ ໃຜທຳລາຍຊາດຂະໜາດໃດ ພວກເຮົາຮູ້ຈັກເບິດ ພີ່ນ້ອງ ບໍ່ຕ້ອງສົງໄສດອກ. ແນ່ນອນ ມັນຈະມາຢູ່ໃນຄະນະ Free Lao Government ເຮົານີ້ບໍ່ໄດ້. ຄົນທີ່ບໍ່ບໍລິສຸດ, ຄົນທີ່ບໍ່ມີນ້ຳໃຈເອື້ອເຟື້ອເອື້ອອາຣີຕໍ່ພີ່ຕໍ່ນ້ອງ ຈະບໍ່ມາຮ່ວມເຮົາບໍ່ໄດ້ເດັດຂາດ. ມັນມີສິ່ງທີ່ບັງຄັບອອກຫຼາຍ ເຫັນບໍ່? ບັນດານາຍພົນນາຍພັນແນວໃດ ມັນໄດ້ຮ້ອງຕົວເອງເປັນນັ້ນເປັນນີ້ ມື້ນ້ອຍໆເຂົ້າມາຢູ່ໃນສາມເຫຼົ່າທັບທະຫານກ້າ ແລ້ວເພິ່ນເຫັນແລ້ວສິ່ງທີ່ບໍ່ດີ ແລ້ວເພິ່ນປັດອອກໃຫ້ເບິດ. ອັນນັ້ນຄືພໍ່ເຮົາ ແມ່ເຮົາ ເຊື້ອສາຍຂອງເຮົາ ເພິ່ນຍັງຢູ່ນຳເຮົາ ຄວາມບໍ່ດີເພິ່ນບໍ່ເອົາເຂົ້າມາໃສ່ເຮົາ ເອົາແຕ່ຄວາມດີໆ. ອັນນີ້ລະພີ່ນ້ອງ ຢາກໃຫ້ພີ່ນ້ອງເກັບໄປຄິດພິຈາລະນາຄັກໆ ຈັ່ງຄ່ອຍມາວ່າກັນ. ແຕ່ຂ້າພະເຈົ້າຄິດວ່າບໍ່ນານເກີນລໍ ພວກທ່ານຈະພໍ້ສິ່ງດີໆ ພວກທ່ານຈະພໍ້ສິ່ງທີ່ວ່າບໍ່ເຄີຍພໍ້ ຈະພໍ້ ບໍ່ເຄີຍຮູ້ ຊິໄດ້ຮູ້ ບໍ່ເຄີຍເຫັນ ຊິໄດ້ເຫັນ. ອີກບໍ່ນານ ພີ່ນ້ອງ ໝັ້ນໃຈກັບຄະນະ Free Lao Government ເດີ ຫຼື ສາມເຫຼົ່າທັບທະຫານກ້າໂລດ. ພວກທ່ານຈະເຫັນໃນໄວໆ ແລະ ບໍ່ໃຫ້ພວກທ່ານຢູ່ນານເກີນລໍ. ແນ່ນອນ ເຮົາເຄາະໄມ້ຕີກະລໍ ເຮົາດັງແນ່ນອນ ປັງ ປັງໆ ໂລດ. ອັນນັ້ນແຫຼະຄືການຕໍ່ສູ້ຢູ່ໃນຄວາມຍຸຕິທຳ ຢູ່ໃນສິນທຳປະຈຳໃຈ ບໍ່ໄດ້ໄປໂຕ້ຕອບ ບໍ່ໄດ້ໄປຂູ່ກັບໃຜກັບໃຜມາກມາຍມະຫາສານເນາະ. ເຮົາຢູ່ບ້ານເຮົາ ກິນເຂົ້າເຮົາ ນອນເຮືອນເຮົາ ເຮົາບໍ່ໄປເວົ້າໃຫ້ຜູ້ນັ້ນຜູ້ນີ້. ການເດີນທາງຂອງພວກເຮົາເດີນບໍ່ມີຕິດ ບໍ່ມີຢຸດ ເດີນເປັນຕິກໆ. ຖ້າບໍ່ໄດ້ຢິກງ່ອນບັກແນວລາວຂາຍຊາດນີ້ ບໍ່ຍອມ ບໍ່ເຊົາເດັດຂາດ. ອັນນີ້ຄືຄວາມຮຽກຮ້ອງຕ້ອງການຂອງຄະນະ Free Lao Government ແລະ ຮຽກຮ້ອງໄປເຖິງພໍ່ແມ່ອ້າຍເອື້ອຍນ້ອງ ຢູ່ທຸກມຸມໂລກ ຈົ່ງມີນ້ຳໃຈຮັກຊາດ, ຈົ່ງມີນ້ຳໃຈຮັກແຜ່ນດິນ, ຈົ່ງມີນ້ຳໃຈຮັກພໍ່ຮັກແມ່ຂອງພວກເຮົາໄວ້ ເປັນມຸງຄຸນ ເພື່ອລຸ້ນລູກລຸ້ນຫຼານຊິໄດ້ຮູ້ໄດ້ເຫັນວ່າຜູ້ນັ້ນເດ້ເປັນອັນນັ້ນ ຜູ້ນີ້ເດ້ເປັນອັນນີ້. ອັນນີ້ລະ ຈັ່ງຢາກຝາກຄວາມນີ້ໄປເຖິງພໍ່ແມ່ພີ່ນ້ອງ ແລະ ຢ່າລືມພີ່ນ້ອງ ຖ້າຟັງແລ້ວ ຖ້າຢາກໃຫ້ມັນໄປໄວເດີນໄວ ກົດໄລກົດແຊ ແຊກັນໄປຕິກໆ ບໍ່ຕ້ອງຢ້ານເລື່ອງແຊນັ້ນ. ກົດໄລກົດແຊ ກົດໄປຢູ່ຕະຫຼອດ ແນ່ນອນ ມັນກອດເອົາຄະນະທີມງານຂອງພວກເຮົາຂຶ້ນສະຫວັນທັງເປັນແທ້ໆ ເຫັນໂລດພີ່ນ້ອງ. ອັນນີ້ໃຫ້ທຸກໆທ່ານໄດ້ເຂົ້າໃຈ ການຮຽກຮ້ອງໄປເຖິງພວກທ່ານນີ້ ເຂົ້າມາເປັນອັນໜຶ່ງອັນດຽວກັນ ເຂົ້າຕໍ່ສູ້ຕໍ່ຜູ້ອອກແຜ່ນດິນນຳກັນ ບໍ່ໄດ້ວ່າຜູ້ນັ້ນເກັ່ງ ຜູ້ນີ້ບໍ່ເກັ່ງ. ຂ້າພະເຈົ້າເອງກໍບໍ່ໄດ້ວ່າຂ້າພະເຈົ້າເກັ່ງ ພ້ອມດ້ວຍທີມງານເພິ່ນກໍບໍ່ໄດ້ວ່າ ໂອ້ ຂ້າພະເຈົ້ານີ້ເຮັດໄດ້ຈັ່ງຊັ້ນ. ມັນ ພີ່ນ້ອງ ອີງກັບພີ່ນ້ອງປະຊາຊົນ ອີງກັບສິ່ງທີ່ເໝາະສົມ ອີງກັບສິ່ງທີ່ຄວາມສວຍງາມ. ແຕ່ຂ້າພະເຈົ້າຄິດວ່າມັນຕາມພວກຂ້າພະເຈົ້ານີ້ໄປຕະຫຼອດ. ສິ່ງສວຍໆງາມໆ ສິ່ງດີໆ ບໍ່ມີໜີຈາກນີ້. ອັນນີ້ຢາກໃຫ້ຄົນລາວຈົ່ງໄວ້ເນື້ອເຊື່ອໃຈຂອງຄະນະ Free Lao Government ເນາະ. ເຖິງຈັ່ງໃດກໍຂອບມຸກຂອບໃຈພີ່ນ້ອງທີ່ໄດ້ຊ່ອຍເຂົ້າມາເປັນປັດຈຸປັດໄຈ ຫຼືວ່າເປັນຫົວຄິດແລະປັນຍາ ຫຼືວ່າເຂົ້າມາເປັນຜູ້ພິທັກສັນຕິລາດຮັບໃຊ້ຊາດນຳກັນກະດີ ແລະ ເຂົ້າມາເປັນຄະນະພັກລັດຖະບານຂອງ Free Lao Government ກະດີ. ເຮົາບໍ່ໄດ້ຕີກັນ ຕ້ອງມາຮ່ວມກັນ ອ້າຍຮູ້ສອງນ້ອງຮູ້ໜຶ່ງ ດຶງກັນເຂົ້າມາ ພຸ້ນກະພີ່ ພີ່ກະນ້ອງ ເດີນນຳກັນ ຄຽງບ່າຄຽງໄຫຼ່ກັນ ແນ່ນອນມັນຮອດບ້ານເຮົາແນ່ໆ ພີ່ນ້ອງ. ເຖິງຈັ່ງໃດໃນຄ່ຳຄືນນີ້ ຂ້າພະເຈົ້າເອງ ໜາມແທ່ງພູເກົ້າ ອອກມາຊີ້ເປົ້າເວົ້າແຕ່ຄວາມຈິງ. ໝົດເວລາພໍດີ ພົບກັນໃໝ່ໃນອາທິດໜ້າ ເວລາເດີມ. ໃນຄ່ຳຄືນນີ້ ຂໍລາພີ່ລານ້ອງໄປພຽງສ່ຳນີ້. ອ້າວ ລາກ່ອນຂະນ້ອຍ ບາຍ.